ເບິ່ງ PH Money PH Money ແມ່ນເງິນທີ່ເຮົາໃຊ້ຢູ່ປັດຈຸບັນເດີ້ເນາະ. PH Money ນີ້ໝາຍເຖິງວ່າເປັນເງິນທີ່ອອກໂດຍລັດວ່າຊັ້ນຊະ ແລ້ວກໍຊິມີກົດໝາຍຄຸ້ມໄປ. ມີຫຍັງອີກ? ອັນນີ້ແມ່ນການເຮັດວຽກຂອງທະນາຄານເນາະ. ເຮົາມາເບິ່ງ ເຮົາມາເບິ່ງອັນລະບົບສູນກາງເນາະ ກັບລະບົບກະຈາຍອຳນາດ ກໍຊິເອີ້ນວ່າ ປັດຈຸບັນແມ່ນ ຄັນແມ່ນ Fiat Currency ນີ້ກໍຊິເອີ້ນວ່າເປັນ Centralized ແລະກະມີລະບົບ Decentralized ໃນອະນາຄົດ ອາຈານຄິດວ່າໂລກຂອງເຮົາມັນຊິໄປໃນທາງທີ່ Decentralized ຫຼາຍຂຶ້ນເນາະ ກໍຄືທຸກຄົນຈະເລືອກໃຊ້ ເລືອກຕັດສິນວ່າຊິໄປໃຊ້ໂຕໃດເນາະ ແລ້ວກໍຕ້ອງການອິດສະຫຼະເນາະ ແລ້ວກໍເລື່ອງ privacy ແຕ່ເຮົາຍັງຊິຕິດກັບຫຼັກຢູ່ເບື້ອງສຸດທ້າຍແມ່ນ ຕອນນີ້ແມ່ນ AI ມາເນາະ ເຮົາ ຄົນທີ່ໃຊ້ AI ກໍແມ່ນຕິດ AI ຫຼາຍແຫຼະເນາະ AI ກໍຊິເຂົ້າມາຄອບຄຸມ. ເຮົາຄິດວ່າ AI ຊິຄຸມເຮົາໄດ້ບໍ່? ເຂົາໃຊ້ AI ຄຸມຄວາມຄິດເຮົາໄດ້ບໍ່? ເຂົາຊິຄຸມເຮົາໄດ້ວິທີໃດ? ເຂົາຊິເອົາ AI ມາຄຸມເຮົາດ້ວຍວິທີໃດ? ໄດ້ຫຼືບໍ່ໄດ້? ເອົາງ່າຍໆເນາະ ພວກນ້ອງລອງໄປຖາມ AI ຂອງຈີນ ກັບຖາມ AI ຂອງອາເມລິກາເນາະ ລອງຖາມປີ້ນກັນເບິ່ງເນາະວ່າ ຂໍ້ມູນບາງອັນເນາະ ມັນກໍຊິຕອບເຂົ້າຂ້າງຄົນລະອັນນັ້ນ ຄົນລະຝ່າຍກັນ. ຫຼືເວລາເຮົາຖາມ AI ຫຼືເວລາເຮົາຖາມ AI ເນາະ ເຮົາຖາມໄປຖາມໄປແລ້ວມັນກໍຊິໃຫ້ຄຳແນະນຳເຮົາອຽງໄປດ້ານໃດດ້ານໜຶ່ງ ແມ່ນຕະ? ແລະຮອດມື້ໜຶ່ງແຫຼະ ເຂົາຢາກໃຫ້ເຮົາຄິດໄປທາງໃດ ອຽງໄປຂ້າງໃດຂ້າງໜຶ່ງ ແມ່ນຕະ? ມັນກໍສາມາດເຮັດໄດ້ ແມ່ນຕະແຫຼະ. ອັນນີ້ແມ່ນຂໍ້ຄວນລະວັງເນາະ ຖ້າວ່າເຮົາຂາດສະຕິທີ່ແບບວ່າໃຫ້ AI ຕັດສິນໃຈຢ່າງດຽວເນາະ AI ມັນກໍຊິຄ່ອຍກ່ອມໄປເບື້ອງໃດເບື້ອງໜຶ່ງເນາະ ໄປຫາຝ່າຍທີ່ເຂົາຄຸມ AI ຫັ້ນຢູ່ເນາະ ແລ້ວເຂົາກໍໃຫ້ AI ມາສະປອຍເຮົາໄປເອນອຽງວ່າຊັ້ນຊະ ມີຄວາມເອນອຽງ.